ສຳລັບເລື່ອງລາວໃນຄລິບວິດີໂອນີ້ນະທຸກຄົນ, ຂ້ອຍຈະມາເລົ່າເລື່ອງລາວຄູອາຈານຄົນໜຶ່ງທຸກຄົນ ທີ່ວ່າໄດ້ເສຍຊີວິດຍ້ອນຢາເສບຕິດ, ຍ້ອນວ່າຢາເສບຕິດນີ້ທຸກຄົນ ເຮັດໃຫ້ລາວຕ້ອງເສຍຊີວິດລົງ. ຢາເສບຕິດນີ້ນະ ມັນໄດ້ທຳລາຍຄອບຄົວຄອບຄົວໜຶ່ງ, ໄດ້ທຳລາຍເສົາຫຼັກຂອງຄອບຄົວຄອບຄົວໜຶ່ງທຸກຄົນ. ເດີ ມາຟັງເລື່ອງລາວໃນຄລິບນີ້ທຸກຄົນ, ເປັນເລື່ອງຂອງອາຈານທ່ານໜຶ່ງ, ເປັນເລື່ອງທີ່ວ່າເກີດຂຶ້ນຫວ່າງປີ 2024 ນີ້ແຫຼະທຸກຄົນ. ປີນີ້ກໍປີ 2025 ແລ້ວ. ມາຟັງວ່າເລື່ອງລາວເລື່ອງນີ້ຈະເປັນຈັ່ງໃດທຸກຄົນ, ຈະໃຫ້ຄະຕິເຕືອນໃຈຫຍັງແດ່ ແລະ ເຮົາຈະຮັບຮູ້ຜົນຮ້າຍຂອງຢາເສບຕິດນີ້ນະທຸກຄົນ. ມາຟັງນຳກັນ. ໃນເລື່ອງນີ້ຂ້ອຍຈະໃຊ້ນາມສົມມຸດທັງໝົດເດີທຸກຄົນເດີ. ຕ້ອງເລີ່ມໄປປີ 2024 ທຸກຄົນ. ອາຈານສັກເນາະ ເປັນອາຈານສອນຢູ່ໂຮງຮຽນແຫ່ງໜຶ່ງທຸກຄົນ. ຄັນຊິວ່າແລ້ວກໍເປັນຄົນສອນຢູ່ຝ່າຍພະແນກຂອງກວດລະບຽບ, ເປັນຝ່າຍປ້ອງກັນ. ປ້ອງກັນນີ້ຄວາມໝາຍກໍຄືພວກກວດລະບຽບ, ກວດເກີບ, ກວດເສື້ອ, ກວດຜົມນີ້ທຸກຄົນ ໃນໂຮງຮຽນ. ພໍບາດນີ້ກວດລະບຽບກວດຜົມເນາະ, ລາວກໍເຮັດວຽກເປັນຄູມາຫຼາຍໆປີບໍ່ ຫຼືຈັ່ງໃດ ເຮັດມາເລື້ອຍໆ. ອາຈານສັກນີ້ນະ ລາວມີລູກຊາຍຢູ່ສອງຄົນ ຕາມຂ້ອຍໄປສືບມາ. ເລື່ອງນີ້ເກີດຂຶ້ນຈິງທຸກຄົນ. ລາວມີລູກຊາຍຢູ່ສອງຄົນ, ລູກລາວກໍໄດ້ເຂົ້າໂຮງຮຽນທີ່ວ່າລາວສອນຫັ້ນແຫຼະ ອາຈານສັກ. ອາຈານສັກກໍເປັນຄົນໜຶ່ງທີ່ວ່າເປັນບຸກຄະລາກອນຂອງໂຮງຮຽນທີ່ດີ, ເປັນຄົນສັ່ງສອນ, ເປັນຄົນທີ່ວ່າເຂັ້ມງວດ, ເປັນຄົນທີ່ເຂັ້ມງວດ, ມີໜ້າມີຕາໃນໂຮງຮຽນ ກໍຊິວ່າຊັ້ນຊະ. ເປັນໜ່ວຍປ້ອງກັນ, ວຽກງານປ້ອງກັນເນາະໃນໂຮງຮຽນ. ຈັກຂ້ອຍກໍຊິວ່າແນວໃດ, ເປັນໜ່ວຍງານປ້ອງກັນບໍ່, ກວດຜົມກວດເສື້ອນີ້ນະ, ກວດຄວາມເປັນລະບຽບຂອງນັກຮຽນຈັ່ງຊີ້ວ່າ ໄປຈົດໄປຫຍັງໄປກ່າຍ ໃຫ້ໃບສຳຫຼວດ, ເວລາທຸກຄົນເຮັດອີ່ຫຍັງບໍ່ຖືກກົດລະບຽບກະໃຫ້ໃບສຳຫຼວດ. ລາວກໍລ້ຽງລູກລາວເນາະ, ລ້ຽງມາ ຢູ່ກັບລູກກັບເມຍ, ເປັນຄອບຄົວທີ່ອົບອຸ່ນດີ ເພີເຟັກດີ. ຈົນລ້ຽງໃຫຍ່ມາ ໃຫຍ່ມາເນາະ, ຈົນມາຮອດປີ 2023 2024 ເນາະ. ທຳມະດາເນາະ ໄວໜຸ່ມເນາະທຸກຄົນ, ອາຍຸ 13 14 16 17 ກໍຕ້ອງຢາກຮູ້ຢາກລອງເປັນທຳມະດາເນາະ. ລູກຂອງອາຈານສັກ ກໍຄືອ້າຍຜູ້ກົກກັບຜູ້ຫຼ້າເນາະ ໄດ້ເລີ່ມເຂົ້າໄປພົວພັນກັບວົງການຢາເສບຕິດ, ໄດ້ເລີ່ມເຂົ້າໄປສູບໄປລອງ. ທຳມະດາເນາະ ຂອງໄວໜຸ່ມ ຖ້າວ່າຂາດສະຕິ ຂາດການລະມັດລະວັງ ກໍຕ້ອງຕົກເປັນທາດເປັນເຫຍື່ອຂອງຢາເສບຕິດ. ກໍໄດ້ເຂົ້າໄປລອງໄປລອງເນາະທຸກຄົນ. ຈາກທີ່ວ່າເປັນຄົນຕັ້ງໃຈຮຽນ, ເປັນຄົນທີ່ວ່າຮຽນໄດ້ອ່ານເປັນ, ເປັນຄົນທີ່ຟັງຄວາມອາຈານເວົ້າໄດ້ສອນງ່າຍ, ຈາກທີ່ວ່າເສບຢາເສບຕິດເຂົ້າໄປ ມັນກະເລີໆເລໆ ບໍ່ຢາກຟັງຄວາມໃຜ, ເອົາໃຈຕົວເອງ, ເລີ່ມແບບວ່າເປັນນັກເລງແຂງຂໍ້ ຊິວ່າຊະ, ປີກກ້າຂາແຂງ. ຈົນເລື່ອງຄົນກໍເລີ່ມຮູ້ເນາະວ່າລູກລາວນີ້ສູບຈັ່ງຊີ້ ເຂົາກໍເວົ້າ, ລາວກໍເລີ່ມເບິ່ງອອກວ່າລູກລາວສູບ. ອາຈານສັກກໍຕັກເຕືອນລູກຕົວເອງວ່າ ຄັນຊິເຊົາແລ້ວເຊົາໄດ໋. ໂດຍສະເພາະກໍເປັນອ້າຍຜູ້ກົກເນາະ, ລູກຜູ້ກົກຂອງອາຈານສັກນີ້ແຫຼະ ກໍບໍ່ຢາກຟັງ. ມັນເປັນທຳມະດາຂອງໄວໜຸ່ມ ໝູ່ຫົກໝູ່ເຈັດ. ພໍບາດນີ້ບອກເນາະ, ບອກໄປກໍທຳອິດກໍຟັງໄດ໋, ທຳອິດກໍຟັງ ວ່າຊິເຊົາ, ກໍບອກຕັກກະເຕືອນຂະໜາດໃດກໍຮ້າຍກໍດ່ານີ້ແຫຼະລູກເນາະ. ຂອງເຂົາກໍສ່ອງແສງມາ, ເຂົາກໍສ່ອງແສງ ລູກເຈົ້ານີ້ໂຕນຮຽນເດີ, ໄປຈັ່ງຊີ້ບໍ່ເຂົ້າຫ້ອງ, ຂາດກໍຂາດຫຼາຍຈັ່ງຊີ້, ໄປໂຮງຮຽນກໍຂາດຫຼາຍ, ໂຕນໄປສູບຢາ ໄປຫຼິ້ນໄປທ່ຽວ ຊິວ່າຊະ ໄປຫຼິ້ນໂຕນ, ເສື້ອກໍໃສ່ບໍ່ເປັນລະບຽບ, ເສື້ອຜອກເສື້ອຜົມໃສ່ເກີບໄປແຕະ, ໄປໂຮງຮຽນກໍຈົ່ງຜົມຍາວ, ເສື້ອກໍບໍ່ເອົາເຂົ້າໃນ, ເຮັດໂຕຄືນັກເລງ. ບາດນີ້ໜ້ອຍອາຈານສັກລາວກໍເຕືອນລູກລາວເນາະ, ເຕືອນເທື່ອທຳອິດ ລູກລາວກໍວ່າຊິຟັງ, ທັງຜູ້ນ້ອງຜູ້ອ້າຍກໍເວົ້າບໍ່ຢາກຟັງ. ທຳອິດແລກໆນະ ເວົ້າບໍ່ຢາກຟັງ, ເລີ່ມເວົ້າບໍ່ຢາກຟັງແລ້ວ ເພາະວ່າເປັນໄວໜຸ່ມເນາະ ທຳມະດາ. ເວົ້າຟັງ ເຕືອນໄປກໍວ່າ ຊິເຊົາ ຊິເຊົາແລ້ວ ຊິບໍ່ເຮັດນະ, ຢ້ານກໍຢ້ານ. ສອງສາມທິດຕໍ່ມາກໍຄືເກົ່າ, ກັບໄປເປັນຄືເກົ່າ, ກັບໄປສູບ ກັບໄປຫຼິ້ນ ກັບໄປໂຕນຄືເກົ່າ. ຈົ່ງຜົມຍາວ ຜົມກໍບໍ່ໄປຕັດ, ໜ້າດຳໜ້າແຫຼ້ໜ້າຄ້ຳ, ສູບຫຼາຍກວ່າເກົ່າ, ລັກເງິນລັກຄຳເພື່ອນໄປສູບ. ຫ້ວຍ ໂຕນໄປຫຼາຍ ມັນຂາດຫຼາຍເນາະ, ຂາດໄປເຖິງ 2 ອາທິດ, ຂາດໂຮງຮຽນໄປສອງສາມອາທິດ, ຂາດໄປສອງສາມອາທິດ. ບາດນີ້ເຂົາກໍສ່ອງແສງມາເນາະ, ສ່ອງແສງຫາຜູ້ປົກຄອງ. ບາດນີ້ຂຶ້ນຫ້ອງການ ຂຽນໃບສຳຫຼວດຄັກໆແນ່. ອາຈານສັກກໍກັບມາເຮືອນກໍຮ້າຍລູກເນາະ, ຮ້າຍລູກ ເວົ້າໃສ່ລູກ ເປັນແນວໃດວະ ຄືບໍ່ຕັ້ງໃຈຮຽນ ບໍ່ຟັງຄວາມ. ລູກກໍບໍ່ສົນໃຈເນາະ, ເປັນຄົນປີກກ້າຂາແຂງ, ທັງເວົ້າທັງຖຽງກໍບໍ່ສົນໃຈ, ເວົ້າບໍ່ຟັງ ຄັນຊິເວົ້າງ່າຍໆ ບໍ່ສົນໃຈ. ຫົວ ຂຶ້ນເທື່ອສາມມາ, ບາດນີ້ເຂົາເຊີນຂຶ້ນຫ້ອງການເທື່ອສາມ, ລູກບໍ່ມາຂຶ້ນ, ໄປເລີຍ ບໍ່ເຫັນ, ເຊີນມາຂຶ້ນກໍບໍ່ຂຶ້ນ. ບາດນີ້ ຫ້ວຍ ພໍເປັນແນວນັ້ນເນາະ, ຄົນເຮັດວຽກນຳກັນເຂົາກໍຊຸບຊິບ, ບາດນີ້ເຂົາກໍເວົ້າໃສ່ຄົນຂ້າງເຮືອນ, ເຂົາກໍເວົ້າ ຕົວເອງເປັນຮອດຝ່າຍປ້ອງກັນ ເປັນຮອດແບບວ່າຜູ້ກວດລະບຽບ ເປັນຮອດຄູປ້ອງກັນ ເປັນຄົນທີ່ວ່າເຂັ້ມງວດກັບນັກຮຽນຫຼາຍໆຄົນ ຄຸມນັກຮຽນຄຸມໄດ້ ແຕ່ວ່າຄຸມລູກຕົວເອງຄຸມບໍ່ໄດ້. ເປັນຮອດອາຈານປ້ອງກັນ ແຕ່ວ່າລູກຂອງຕົວເອງນີ້ປະພຶດປະຕິບັດກົງກັນຂ້າມກັບກົດລະບຽບຂອງໂຮງຮຽນ. ກົດລະບຽບຂອງໂຮງຮຽນວາງອອກຫ້າມຕັດຜົມຍາວ ຕ້ອງເອົາເສື້ອເຂົ້າໃນ ບໍ່ຕ້ອງໃສ່ເກີບຄີບ ຕ້ອງໃສ່ເກີບຂາວ ເກີບຜ້າໃບມາ ຕ້ອງເປັນຄົນລະບຽບຮຽບຮ້ອຍ ແຕ່ວ່າລູກຕົນເອງນີ້ເຮັດກົງກັນຂ້າມກັບສິ່ງເຫຼົ່ານັ້ນເລີຍ. ລູກລາວພັດວ່າອີເລເທນັງ ຈົ່ງຜົມຍາວ ເສື້ອກໍບໍ່ເອົາເຂົ້າໃນ ມາໂຮງຮຽນກໍໃສ່ເກີບອີແຕະ ຊ້ຳບໍ່ໜຳ ແບບວ່າໄປໂຮງຮຽນກໍຍັງຂາດ ໃສ່ເສື້ອຂາວ ບັດໄປໂຮງຮຽນກໍບໍ່ໄດ້ຮອດໂຮງຮຽນ ໄປກໍຂາດເສີຍຕົ້ນສະໂມງຮຽນ. ຕົວເອງເປັນຮອດຝ່າຍກວດລະບຽບເນາະ ເຂົາກໍຊຸບຊິບມາ ໂອ້ຍ ເຈົ້າເປັນຮອດປ້ອງກັນ ແຕ່ວ່າລູກເຈົ້າປະຕິບັດບໍ່ໄດ້ ເຂົາກໍເລີ່ມບໍ່ຢາກເຊື່ອຖື. ຕົວເອງເປັນຮອດຝ່າຍປ້ອງກັນຫັ້ນນະ ແຕ່ວ່າຄຸມລູກຕົວເອງບໍ່ໄດ້. ເຂົາກໍເວົ້າ ຍ້ອນເຂົາເວົ້າເຫຼົ່ານີ້ເນາະ ມັນເຮັດໃຫ້ອາຈານສັກກຸ້ມໃຈເນາະ. ລູກເວົ້າບໍ່ຟັງ ເຕືອນຫຼາຍເທື່ອ ສອງສາມເທື່ອ ນອກຈາກເຕືອນທີ່ຂ້ອຍເວົ້າໄປກໍສອງສາມເທື່ອນັ້ນກໍບໍ່ຟັງ ມາເຕືອນເທື່ອທີສີ່ທີຫ້າກໍບໍ່ຟັງ. ເປັນຮອດອາຈານປ້ອງກັນ ເອົາໄປສຳຫຼອກສຳຫຼວດໃຫ້ນັກຮຽນຜູ້ອື່ນ ນັກຮຽນຜູ້ອື່ນເຂົາກໍຢ້ານ ເຂົາກໍຫວັ່ນ ເພາະວ່າລາວເປັນຄົນແບບວ່າພຶດຕິການເຂັ້ມງວດແດ່ ແລ້ວມາໃສ່ລູກຕົວເອງ ລູກຕົວເອງກໍບໍ່ເປັນຕາເອົາ. ໂອ້ ຄັກບາດນີ້ລະວະ ມາຄິດປຽບທຽບໃສ່ຕົວເອງ ພໍດີກໍກຸ້ມໃຈ ຈົນຮອດມື້ໜຶ່ງບາດນີ້ ກໍເລີຍຜູກຄໍຕາຍ. ຕາມຂ່າວຂ້ອຍໄປຟັງມາ ຂ້ອຍໄປຂຶ້ນລົດໂດຍສານມື້ນັ້ນ ເຂົາເວົ້າສູ່ຟັງວ່າລາວຜູກຄໍຕາຍ. ສາເຫດທີ່ຜູກຄໍຕາຍກໍຍ້ອນອັນນີ້ແຫຼະ ກຸ້ມໃຈຍ້ອນຈັ່ງຊີ້ແຫຼະ ກໍເລີຍຜູກຄໍຕາຍຊະ. ຄືເກົ່າ ຜູກຄໍຕາຍກັບລູກກໍຄືເກົ່າ ກໍສູບຄືເກົ່າເນາະທຸກຄົນ. ຜູກຄໍຕາຍແຂນຊີ້ ຜູ້ທີ່ເຂົາກໍເອົາໄປຝັງໄປຫຍັງ. ແລກໆເຂົາກໍເຫັນອັນຄົນໃນເພື່ອນເຟສຂ້ອຍແຊໄດ໋ ຕອນຄາວຂ້ອຍເປັນພໍ່ອອກ ຕອນບໍ່ທັນໄດ້ບວດ ເຂົາກໍແຊອອກມາ. ຂ້ອຍເລີຍວ່າ ເອົ້າ ອາຈານສອນໂຮງຮຽນເປັນຄົນສາສະໜາຄຣິດ ພວກເຂົາຄືຝັງ ແລ້ວມາຟັງຄົນນັ້ນຫວ່າງ 2025 ນີ້ ຫວ່າງເດືອນ 5 ເດືອນພຶດສະພານີ້ ເຂົາບອກວ່າ ອາຈານຢູ່ໂຮງຮຽນນັ້ນໆ ຜູກຄໍຕາຍຍ້ອນວ່າລູກສູບຢາມ້າ ລູກບໍ່ປະຕິບັດຕາມກົດລະບຽບຂອງໂຮງຮຽນ ກໍເລີຍຜູກຄໍຕາຍ ຍ້ອນລູກເວົ້າບໍ່ຟັງ. ລູກກໍເລື່ອງຜູກຝັງຈັ່ງຊີ້ເນາະ ເອົາໄປຝັງ ຝັງແລ້ວກໍຈົບພິທີ ເຂົາກໍຂຽນ ໄປດີເດີອາຈານ ຈັ່ງຊີ້. ຈົນມາເຫັນອັນຄົນໃນລົດໂດຍສານບອກວ່າ ລາວຜູກຄໍຕາຍຈັ່ງຊີ້ ເພິ່ນກໍມາເຂົ້າໃຈ ອັນນະ ບັດນີ້ມາເຂົ້າໃຈເລື່ອງລາວ ລາວເວົ້າ ໂອ້ຍ ຄືເກົ່າ ພໍ່ມັນຕາຍມັນກໍສູບຄືເກົ່າພຸ້ນລູກ ມັນຄືເກົ່າ ຄົນມັນສູບຮອດມື້ຕາຍພຸ້ນແຫຼະ ມັນຈັ່ງຊິເຊົາ. ນີ້ແຫຼະທຸກຄົນ ເຂົາວ່າຜົນຮ້າຍຂອງຢາເສບຕິດ ມັນແຮງເດ້ ຢາເສບຕິດ ຢາບ້ານີ້ ມັນທຳລາຍໄດ້ຮອດເສົາຫຼັກຂອງຄອບຄົວເດ້ທຸກຄົນ ເບິ່ງເອົາ. ມັນເຖິງວ່າມັນຊິເຈົ້າສູບມາ ແຕ່ວ່າຄົນຂ້າງໆເຂົາກໍກຸ້ມໃຈ ພໍ່ແມ່ເຂົາກໍກຸ້ມໃຈທຸກຄົນເດ້. ຄລິບນີ້ກໍຢາກມາເຕືອນເນາະ ສຳລັບໃຜທີ່ວ່າກຳລັງສູບ ກໍຢາກໃຫ້ເຊົາຊະ. ບໍ່ແມ່ນວ່າຂ້ອຍເຂົ້າໄປສຽບໄປສອນດອກ ຂໍອະນຸຍາດເວົ້າ ມັນບໍ່ແມ່ນດີເລີຍ ຢາເສບຕິດ ຢາເສບຈັດນີ້ນະ. ກິນກໍໃຫ້ມັນມີປະລິມານຊະ ຢ່າໃຫ້ມັນແບບວ່າກະທົບກະເທືອນຈົນເຖິງຂັ້ນແບບວ່າເປັນບ້າເປັນຫຍັງນະ. ກິນແລ້ວກໍ ເຂົາຢາກໃຫ້ໄດ້ ກໍບໍ່ຢາກໃຫ້ສູບຫັ້ນແຫຼະ ມັນເປັນສິ່ງບໍ່ດີ. ນີ້ແຫຼະຄືຕົວຢ່າງເດີທຸກຄົນ ສູບຈົນພໍ່ໄປຜູກຄໍຕາຍຫັ້ນແຫຼະ. ຄິດເອົາ ພໍ່ເປັນຮອດປ້ອງກັນ ເປັນຮອດປ້ອງກັນໂຮງຮຽນ ແຕ່ລູກປະພຶດປະຕິບັດຕາມລະບຽບໂຮງຮຽນບໍ່ໄດ້. ສອນຜູ້ອື່ນສອນໄດ້ ແຕ່ສອນລູກຕົວເອງສອນບໍ່ໄດ້. ເຂົາກໍຊິວ່າຈັ່ງຊີ້. ລາວກໍພະຍາຍາມເຕັມທີ່ແລ້ວ ຢາກໃຫ້ລູກລາວມາເປັນຄົນດີ ແຕ່ວ່າລູກລາວມັນບໍ່ສາມາດທີ່ຈະກັບມາເປັນຄົນດີໄດ້ແລ້ວ ກໍເລີຍຕັດສິນໃຈຜູກຄໍຕາຍ ຍ້ອນກຸ້ມໃຈ ແລ້ວກໍຍ້ອນຊິບັນຫາອື່ນແດ່. ແຕ່ໄດ້ຍິນເຂົາເວົ້າ ຄົນລົດໂດຍສານເວົ້າກໍຍ້ອນວ່າລາວ ຍ້ອນຢາບ້າ ຍ້ອນຢາອີນີ້ແຫຼະ ສູບຈັ່ງຊີ້ແຫຼະ ລູກເວົ້າບໍ່ຟັງຄວາມ ກໍເລີຍຕັດສິນໃຈຜູກຄໍຕາຍ. ເອົາ ທຸກຄົນ ເລື່ອງນີ້ກໍຊິຈົບພຽງເທົ່ານີ້ທຸກຄົນເດີ. ຖືວ່າເປັນຂໍ້ຄິດອີກຂໍ້ໜຶ່ງ ເອົາໃຫ້ທຸກຄົນລະມັດລະວັງເລື່ອງຢາເສບຕິດເນາະ. ສຳລັບໃຜທີ່ວ່າເປັນໄວໜຸ່ມຂຶ້ນໃໝ່ເນາະ 15 16 ໄວທີ່ຢາກຮູ້ຢາກລອງ ກໍພະຍາຍາມມີສະຕິເນາະທຸກຄົນ. ຢ່າໄປລຸ່ມຫຼົງກັບມັນເລີຍ ຂອງພວກນີ້. ຖືວ່າອ້າຍຈົວຝາກມາເຕືອນທຸກຄົນເລີຍ. ຄລິບວິດີໂອນີ້ກໍຈົບພຽງເທົ່ານີ້ທຸກຄົນ. ຂອບໃຈທຸກຄົນທີ່ວ່າຕິດຕາມຮອດຕົວນີ້ເນາະທຸກຄົນເນາະ. ຄລິບໜ້າພໍ້ກັນໃໝ່ທຸກຄົນ. ຖືວ່າເປັນຄລິບແລກທີ່ວ່າອ້າຍຈົວມາເລົ່າ ກະຂາດຕົກບົກຜ່ອງ ຂໍ້ມູນຜິດພາດໝ່ອງໃດກະຂໍໂທດເນາະ. ສຳລັບຄົນໃນທ້ອງຖິ່ນທີ່ວ່າມາເຫັນຄລິບນີ້ກະເອະໃຈ ກະສາມາດມາເພີ່ມເຕີມກໍໄດ້ທຸກຄົນ. ແຕ່ວ່າຂໍລະຢ່າພິມຊື່ບ້ານຊື່ເມືອງເນາະ ດຽວມັນຊິສອດສົ່ງໄປ. ຖ້າພິມຊື່ບ້ານຊື່ເມືອງ ສຳລັບໃຜທີ່ມາເຫັນຄລິບນີ້ ຢ່າເວົ້າເລີຍວ່າຢູ່ຈຸດໃດ ເມືອງໃດ ບ້ານໃດເນາະ. ຂໍເລີຍຢ່າເວົ້າຊື່ນັ້ນນີ້ ຢ່າເວົ້າເນາະ. ມີແຕ່ເພີ່ມເຕີມວ່າເປັນຈັ່ງຊັ້ນຈັ່ງຊີ້ ຂໍ້ມູນມາເສີມເຕີມຂໍ້ມູນໃສ່ກັນເນາະ. ເອົາ ທຸກຄົນ ກໍຊິຈົບພຽງເທົ່ານີ້ເນາະ. ສຳລັບວ່າຈົວເວົ້າໄວ ຫຼືວ່າເວົ້າຂັດຂ້ອງເກີກະກະ ກໍຕ້ອງຂໍອະໄພເນາະ. ເປັນຄລິບແລກທີ່ວ່າມາເລົ່າເລື່ອງຊຸມນີ້ເນາະ. ເອົາ ກໍບໍ່ມີຫຍັງຫຼາຍ ໄປ ບາຍບາຍ.